ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຢາກຈະເລົ່າກ່ຽວກັບການຕອບກັບຈົດໝາຍຂອງປະທານາທິບໍດີປູຕິນ ທີ່ມີຕໍ່ປະທານາທິບໍດີເຊເລັນສກີຂອງຢູເຄຣນ, ເຊິ່ງໃນເມື່ອກ່ອນນັ້ນ ເຊເລັນສກີ ປະທານາທິບໍດີເຖື່ອນຂອງຢູເຄຣນນັ້ນ ກໍໄດ້ອອກມາຍື່ນຈົດໝາຍຕໍ່ປະທານາທິບໍດີປູຕິນ, ໂດຍເນື້ອໃນໃຈຄວາມຂອງຈົດໝາຍໄດ້ລະບຸວ່າ ຢູເຄຣນນັ້ນຕ້ອງການເຈລະຈາໂດຍກົງກັບປະເທດຣັດເຊຍ. ນັ້ນໝາຍຄວາມວ່າປະທານາທິບໍດີເຖື່ອນເຊເລັນສກີຂອງຢູເຄຣນນັ້ນ ຕ້ອງການເຈລະຈາໂດຍກົງກັບປະທານາທິບໍດີປູຕິນຂອງຣັດເຊຍນັ້ນເອງ, ໂດຍບໍ່ຜ່ານບຸກຄົນທີສາມ, ໂດຍສະເພາະບໍ່ຜ່ານສະຫະລັດອາເມລິກາຢ່າງເດັດຂາດ. ພ້ອມກັນນັ້ນ, ໃນຈົດໝາຍທີ່ເຊເລັນສກີໄດ້ຍື່ນເຖິງປະທານາທິບໍດີປູຕິນຂອງຣັດເຊຍນັ້ນ ກໍຍັງໄດ້ມີການນາບຂູ່ ຫຼືວ່າໄດ້ມີການຂົ່ມຂູ່ໄປຍັງຝັ່ງຂອງຣັດເຊຍນຳອີກດ້ວຍ, ທ່ານຜູ້ຊົມ. ເຊິ່ງລ່າສຸດປະທານາທິບໍດີປູຕິນຂອງຣັດເຊຍນັ້ນ ກໍໄດ້ອອກມາຕອບກັບຈົດໝາຍຂອງຢູເຄຣນໄປເປັນທີ່ຮຽບຮ້ອຍແລ້ວ. ໂດຍປະທານາທິບໍດີປູຕິນຂອງຣັດເຊຍນັ້ນ ກໍໄດ້ອອກມາເປີດເຜີຍວ່າ ບໍ່ມີຄວາມໝາຍ ແລະ ກໍບໍ່ມີວັນທີ່ຈະເຈລະຈາກັບເຊເລັນສກີ ປະທານາທິບໍດີຢູເຄຣນຢ່າງເດັດຂາດ, ເພາະການເຈລະຈາໃດໆກັບເຊເລັນສກີ ປະທານາທິບໍດີເຖື່ອນຂອງຢູເຄຣນນັ້ນ ມັນຈະບໍ່ມີຄວາມໝາຍໃນທາງປະຕິບັດ ແລະ ບໍ່ມີຄ່າພໍທີ່ຈະນັ່ງເຈລະຈາກັນ. ອັນນັ້ນຄືການອອກມາຕອບກັບຂອງປະທານາທິບໍດີປູຕິນຂອງຣັດເຊຍນັ້ນເອງ, ທ່ານຜູ້ຊົມ. ແລະ ຖ້າພວກເຮົາພິຈາລະນາເບິ່ງປະເທດທີ່ສະເໜີເຈລະຈາ ຫຼືວ່າຍຸຕິສົງຄາມກັບປະເທດທີ່ເປັນສັດຕູຂອງຕົນເອງນັ້ນ ແມ່ນປະເທດທີ່ກຳລັງຕົກຢູ່ໃນທ່າຮັບ ຫຼືວ່າຕົກຢູ່ໃນທ່າເສຍປຽບຕໍ່ປະເທດສັດຕູຂອງຕົນເອງນັ້ນເອງ, ທ່ານຜູ້ຊົມ. ນັ້ນມັນໝາຍຄວາມວ່າ ເຊເລັນສກີ ປະທານາທິບໍດີຂອງຢູເຄຣນ ກໍຄືປະເທດຢູເຄຣນນັ້ນ ກຳລັງຕົກຢູ່ໃນທ່າເສຍປຽບ, ກຳລັງຕົກຢູ່ໃນທ່າຮັບໃຫ້ກັບປະເທດຣັດເຊຍຢູ່ ແລະ ມັນກໍໜ້າຈະເປັນແນວນັ້ນ, ທ່ານຜູ້ຊົມ. ເພາະໃນໄລຍະຫຼັງໆມານີ້ ພວກເຮົາກໍຈະສັງເກດເຫັນວ່າ ຣັດເຊຍນັ້ນໄດ້ເລີ່ມໃຊ້ອາວຸດໜັກ ໜັກຂຶ້ນ ໜັກຂຶ້ນ ໂຈມຕີປະເທດຢູເຄຣນຫຼາຍຂຶ້ນ. ທີ່ສຳຄັນໄດ້ໂຈມຕີກຸງຄຽບ ເຊິ່ງເປັນເມືອງຫຼວງຂອງຢູເຄຣນນັ້ນ ຖີ່ຂຶ້ນ ຖີ່ຂຶ້ນ ຊັກໄຊ. ສິ່ງນີ້ມັນກໍໜ້າຈະເປັນອີກເຫດຜົນໜຶ່ງ ຫຼືວ່າເປັນອີກເງື່ອນໄຂໜຶ່ງທີ່ເຮັດໃຫ້ເຊເລັນສກີ ປະທານາທິບໍດີເຖື່ອນຂອງຢູເຄຣນນັ້ນ ຕ້ອງອອກມາຕັດສິນໃຈຍື່ນຈົດໝາຍເປີດຕໍ່ປະທານາທິບໍດີປູຕິນຂອງຣັດເຊຍ ຂໍເຈລະຈາສະຫງົບເສິກ ແລະ ຍຸຕິສົງຄາມກັບປະເທດຣັດເຊຍ, ເພາະທົນຮັບພິດຄວາມສູນເສຍບໍ່ໄຫວ, ທົນຮັບຄວາມສູນເສຍ ບໍ່ວ່າຈະເປັນດ້ານກຳລັງພົນ, ອາວຸດຍຸດໂທປະກອນ ແລະ ກໍງົບປະມານນັ້ນ ແມ່ນມີຄວາມສູນເສຍເປັນຈຳນວນມະຫາສານ. ເພາະໃນໄລຍະຫຼັງໆມານີ້ ພວກເຮົາຈະສັງເກດເຫັນວ່າ ຣັດເຊຍນັ້ນເລີ່ມໂຈມຕີເຂົ້າໄປໃສ່ກຸງຄຽບ ເມືອງຫຼວງຂອງຢູເຄຣນນັ້ນໜັກຂຶ້ນກວ່າເກົ່າ, ທ່ານຜູ້ຊົມ. ອີກດ້ານໜຶ່ງ, ສຳລັບຢູ່ທາງແນວໜ້ານັ້ນ, ຢູເຄຣນກໍມີການສູນເສຍຢ່າງມີໄນຍະສຳຄັນ. ໃນເດືອນໜຶ່ງໆນັ້ນ, ຢູເຄຣນໄດ້ສູນເສຍກຳລັງພົນສູງເຖິງ 60,000 ຄົນ, ໃນນັ້ນເສຍຊີວິດປະມານຢູ່ 40,000 ຄົນ ແລະ ໜີທັບປະມານຢູ່ 20,000 ຄົນ, ລວມແລ້ວປະມານຢູ່ 60,000 ຄົນ. ພ້ອມກັນນັ້ນ, ຢູເຄຣນເອງກໍຍັງປະສົບພົບພໍ້ກັບການຊອກຫາກຳລັງພົນທົດແທນ, ໂດຍສະເພາະແມ່ນການຊອກຫາໄວໜຸ່ມຊາຍຊະກັນເຂົ້າໄປເປັນກຳລັງພົນໃນກອງທັບຂອງຢູເຄຣນນັ້ນ ນັບມື້ນັບຫາຍາກຂຶ້ນກວ່າເກົ່າ, ທ່ານຜູ້ຊົມ. ໃນເດືອນໜຶ່ງໆນັ້ນ, ຢູເຄຣນສາມາດຊອກຫາກຳລັງທົດແທນໄດ້ພຽງ 20,000 ຄົນເທົ່ານັ້ນ. ອັນນີ້ກໍເປັນອີກປັດໄຈໜຶ່ງທີ່ເຮັດໃຫ້ຢູເຄຣນນັ້ນບໍ່ມີທາງເລືອກ. ສ່ວນວ່າການໃຫ້ການຊ່ວຍເຫຼືອ ຫຼືວ່າການໃຫ້ການສະໜັບສະໜູນທາງດ້ານການເງິນ, ການທະຫານ ແລະ ອາວຸດຍຸດໂທປະກອນຕ່າງໆ ຈາກຊາດຕາເວັນຕົກ, ໂດຍສະເພາະແມ່ນຈາກສະຫະພາບຢູໂຣບ ແລະ ກໍຈາກສະຫະລັດອາເມລິກາ ທີ່ມີຕໍ່ຢູເຄຣນນັ້ນ, ພວກເຮົາຈະສັງເກດເຫັນວ່າໃນໄລຍະຫຼັງໆມານີ້ ມັນຮູ້ສຶກວ່າຕິດໆຂັດໆ, ຢູໂຣບເອງກໍຫາຍໃຈບໍ່ຖ້ວມຄໍ ແລະ ກໍອາເມລິກາເອງນັ້ນກໍກຳລັງຕິດລົມສົງຄາມຢູ່ໃນປະເທດອີຣານຢູ່, ທ່ານຜູ້ຊົມ. ເພາະສະນັ້ນ ທັງຢູໂຣບ ແລະ ກໍສະຫະລັດອາເມລິການັ້ນ ແທບບໍ່ມີເວລາຫາຍໃຈທີ່ຈະແບ່ງເວລາມາຊ່ວຍປະເທດຢູເຄຣນ ດັ່ງທີ່ມັນເກີດຂຶ້ນໃນໄລຍະຕົ້ນໆຂອງສົງຄາມນັ້ນ, ທ່ານຜູ້ຊົມ. ອັນນີ້ກໍເປັນອີກປັດໄຈໜຶ່ງທີ່ເຮັດໃຫ້ເຊເລັນສກີນັ້ນບໍ່ມີທາງເລືອກ, ຈຳຕ້ອງກົ້ມໜ້າກົ້ມຕາ ຂຽນຈົດໝາຍເປີດຜະນຶກ ຫຼືວ່າຂຽນຈົດໝາຍເປີດ ຂໍເຈລະຈາສະຫງົບເສິກ ແລະ ກໍຍຸຕິສົງຄາມ ກັບປະທານາທິບໍດີປູຕິນຂອງຣັດເຊຍນັ້ນເອງ ທ່ານຜູ້ຊົມ. ສ່ວນວ່າເຫດຜົນທີ່ປະທານາທິບໍດີປູຕິນຂອງຣັດເຊຍບໍ່ຍອມເຈລະຈາຕາມຂໍ້ສະເໜີຂອງຢູເຄຣນທີ່ໄດ້ສະເໜີມາຍັງຝັ່ງຣັດເຊຍນັ້ນ, ອັນນີ້ມັນກໍມີຫຼາຍເຫດຜົນດ້ວຍກັນ ທ່ານຜູ້ຊົມ. ເພາະຣັດເຊຍນັ້ນມີຈຸດຢືນມາໂດຍຕະຫຼອດ ແລະ ກໍຈຸດຢືນດັ່ງກ່າວນັ້ນກໍໜັກແໜ້ນມາໂດຍຕະຫຼອດ, ນັ້ນກໍຄື ຢູເຄຣນຕ້ອງຖອນທັບ ຫຼືວ່າຖອນກຳລັງຂອງຕົນເອງອອກຈາກເຂດທີ່ຣັດເຊຍນັ້ນຍຶດຄອງ ອັນໜຶ່ງ. ອັນທີສອງ ຣັດເຊຍໄດ້ສະເໜີໄປຍັງຝັ່ງຂອງຢູເຄຣນເປັນທີ່ຮຽບຮ້ອຍແລ້ວວ່າ ຢູເຄຣນນັ້ນຕ້ອງຍອມປະຕິບັດຕາມເງື່ອນໄຂຂອງຣັດເຊຍທຸກປະການ, ໂດຍສະເພາະແມ່ນຫ້າມເຂົ້າອົງການປ້ອງກັນອາດແລນຕິກເໜືອເປັນຕົ້ນ ແລະ ຢູເຄຣນຕ້ອງມີຄວາມເປັນກາງໃຫ້ຫຼາຍທີ່ສຸດເທົ່າທີ່ຈະເປັນໄປໄດ້. ອີກດ້ານໜຶ່ງ, ການທີ່ປະທານາທິບໍດີປູຕິນຂອງຣັດເຊຍບໍ່ຍອມເຈລະຈາຍຸຕິສົງຄາມກັບເຊເລັນສກີ ປະທານາທິບໍດີຂອງຢູເຄຣນນັ້ນ, ຣັດເຊຍໃຫ້ເຫດຜົນວ່າ ເຊເລັນສກີນັ້ນໄດ້ໝົດອຳນາດ ຫຼືວ່າພົ້ນອຳນາດການເປັນປະທານາທິບໍດີຂອງຢູເຄຣນຕາມລັດຖະທຳມະນູນຂອງຢູເຄຣນໄປເປັນທີ່ຮຽບຮ້ອຍແລ້ວ. ແຕ່ເຊເລັນສກີກໍຍັງສວຍໃຊ້ກົດໄອຍະການເສິກ ບໍ່ຍອມເລືອກຕັ້ງໃໝ່. ເພາະສະນັ້ນ ປະທານາທິບໍດີປູຕິນກໍເລີຍຕັດສິນໃຈບໍ່ເຈລະຈາກັບຢູເຄຣນ, ເພາະໃນທາງກົດໝາຍນັ້ນ ບໍ່ວ່າຈະຜົນການເຈລະຈາອອກມາໃນຮູບແບບໃດ ກໍຈະບໍ່ສາມາດນຳໄປຈັດຕັ້ງປະຕິບັດໄດ້. ໝາຍຄວາມວ່າເຊເລັນສກີນັ້ນບໍ່ມີສິດທີ່ຈະເຊັນຮັບຮອງກົດໝາຍໃດໆ ກ່ຽວກັບການເຈລະຈາຕົກລົງ ຫຼືວ່າການເຈລະຈາຍຸຕິສົງຄາມລະຫວ່າງຣັດເຊຍກັບຢູເຄຣນນັ້ນເອງ. ເພາະສະນັ້ນ ຖ້າວ່າຢາກໃຫ້ມີການເຈລະຈາໂດຍກົງກັບປະທານາທິບໍດີປູຕິນຂອງຣັດເຊຍນັ້ນ, ປະທານາທິບໍດີປູຕິນບອກວ່າ ຢູເຄຣນຕ້ອງຈັດໃຫ້ມີການເລືອກຕັ້ງໃໝ່ ແລະ ກໍຕ້ອງມີປະທານາທິບໍດີຄົນໃໝ່ທີ່ຖືກຕ້ອງຕາມກົດໝາຍ, ຖືກຕ້ອງຕາມລັດຖະທຳມະນູນຂອງຢູເຄຣນ. ຫຼັງຈາກນັ້ນ ການເຈລະຈາລະຫວ່າງຣັດເຊຍກັບຢູເຄຣນກໍຈະເລີ່ມຕົ້ນຂຶ້ນທັນທີ. ພ້ອມກັນນັ້ນ ກໍຍັງມີຄວາມເປັນໄປໄດ້ສູງທີ່ຈະເຮັດໃຫ້ເກີດສັນຕິ, ເກີດການຍຸຕິສົງຄາມລະຫວ່າງຣັດເຊຍກັບຢູເຄຣນໃນອະນາຄົດກໍເປັນໄປໄດ້, ຖ້າວ່າມີປະທານາທິບໍດີຄົນໃໝ່ເຊັນຮັບຮອງ ຫຼືວ່າລັດຖະສະພາຂອງຢູເຄຣນນັ້ນມາເປັນຄົນເຈລະຈາໂດຍກົງກັບປະທານາທິບໍດີປູຕິນຂອງຣັດເຊຍນັ້ນເອງ ທ່ານຜູ້ຊົມ. ເພາະສະນັ້ນ ຈາກການເຄື່ອນໄຫວຕ່າງໆ ບໍ່ວ່າຈະເປັນຝັ່ງຂອງຢູເຄຣນ ແລະ ກໍເປັນຝັ່ງຂອງຣັດເຊຍທີ່ໄດ້ອອກມາເຄື່ອນໄຫວ ປະຕິເສດການເຈລະຈາແບບເຊິ່ງໜ້າ ຫຼືວ່າປະຕິເສດການເຈລະຈາກັນໂດຍກົງລະຫວ່າງຣັດເຊຍກັບຢູເຄຣນໃນຕອນນີ້ນັ້ນ, ມັນໄດ້ສະແດງໃຫ້ພວກເຮົາເຫັນວ່າ ເສັ້ນທາງສັນຕິພາບ, ເສັ້ນທາງການຢຸດຍິງ ແລະ ກໍເສັ້ນທາງຂອງການຍຸຕິຄວາມຂັດແຍ່ງ, ຍຸຕິສົງຄາມລະຫວ່າງຣັດເຊຍກັບຢູເຄຣນນັ້ນ ຍັງໄກຢູ່ ທ່ານຜູ້ຊົມ. ຍັງແນມບໍ່ເຫັນແສງສະຫວ່າງຢູ່ປາຍອຸໂມງແມ້ແຕ່ໜ້ອຍດຽວ ທ່ານຜູ້ຊົມ. ແລະ ພວກເຮົາຕ້ອງລໍຖ້າຕິດຕາມຮັບຊົມຮັບຟັງນຳກັນຕໍ່ໄປວ່າ ທ້າຍທີ່ສຸດແລ້ວ ຄວາມຂັດແຍ່ງລະຫວ່າງຣັດເຊຍກັບຢູເຄຣນນັ້ນ ຈະຈົບລົງຮູບແບບໃດ? ຈະຈົບລົງດ້ວຍວິທີການປະນີປະນອມກັນຫຼືບໍ່? ຫຼືວ່າຈະຈົບລົງດ້ວຍການທີ່ຝ່າຍໜຶ່ງນັ້ນເຂົ້າໄປຍຶດຄອງພື້ນທີ່ຂອງປະເທດສັດຕູອີກຝ່າຍໜຶ່ງຫຼືບໍ່? ອັນນີ້ເຮົາຕ້ອງລໍຖ້າຕິດຕາມຮັບຊົມຮັບຟັງນຳກັນໃນຕອນຕໍ່ໄປ ທ່ານຜູ້ຊົມ. ສຳລັບຕອນນີ້ໝົດລົງພຽງເທົ່ານີ້. ສະບາຍດີ.